ມື້ສຸດທ້າຍເດີ ກາຍແຕ່ພຸ້ນໄດ້ມາ ກາຍຕັ້ງແຕ່ເຂດໂຮງໝໍມະໂຫສົດ ເຂົ້າຫຼາມປີ້ງໄກ່. ຂາກັບບ້ານກັບເຮືອນ ເບິ່ງມີຫຍັງເປັນຕາແຊບບໍ່ນີ້. ຕຳບັກຫຸ່ງ. ປີ້ງຫອຍ ໂອ້ຍ ປີ້ງຫອຍກໍມີເນາະ. ພາເລາະເບິ່ງເຄື່ອງເລ່. ເລ່ເດີ ເລ່ເດີ ມື້ສຸດທ້າຍເດີ ເລ່ເດີ. ເລ່ເດັກນ້ອຍກໍມີເດີ ເລ່ເດີ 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 ທຸກຕີນທຸກຄູ່ 5,000 ກີບ. ປີ້ງໄກ່ນີ້ຄືບໍ່ເລ່ແດ່ເນາະ ພໍຊິໄດ້ຊື້ຫຼາຍໆ ເມືອໄວ້ກິນນີ້ເນາະ. ເລ່ແຕ່ເຄື່ອງເນາະ. ປີ້ງໄກ່ນີ້ຄືບໍ່ເລ່ໃຫ້ແດ່ ປີ້ງໄກ່. ຕາແຊບແທ້ວະ ມັນກຸ້ມໆ ເລີຍ. ເອົາເບິ່ງເຄື່ອງເລ່ຕໍ່ບາດນີ້. 10,000 10,000 ສອງໄມ້ ໂຕນີ້ໄມ້ 10 ເນາະ. ເອົາສອງໄມ້ ໄດ້ແລ້ວໂຕນີ້. ເອົາແຕ່ສອງໄມ້ກໍໄດ້. ປີ້ງໝຶກສົດ ພໍໄດ້ຫຍ້ຳເນາະ ໄມ້ 10,000. ຄວັນກຸ້ມໆ ປີ້ງໄກ່. ຢ່າລືມ QR ເດີ ຢ່າລືມສະແກນ QR ຜ່ານ ຈັກຄົນແລ້ວ ເຮົາ 5 ລາຍການເທົ່ານັ້ນ ແລ້ວກັບມາຮອບໃໝ່ ມາເອົາຂອງລາງວັນໃໝ່ ເຮົາຈະມີແຈກໃຫ້ໃໝ່ເດີ. ເຮົາຍັງແຈກກັນຍາວໆ ກັນເລີຍ. ຄົບຫ້າລາຍການໄດ້ສອງຄົນແລ້ວ ຜູ້ໂຊກດີໄດ້ສອງຄົນເລີຍເນາະ. ມາຢືນລຽງໂຕະກັນຢູ່ນີ້ກ່ອນ. ເຮົາຂໍອີກຄົນໜຶ່ງ ສຳລັບລູກຄ້າທີ່ມີລາຍການສຳລັບຜ່ານຮ້ານຄ້າວັນທີ ຫ້າລາຍການຂຶ້ນໄປພາຍໃນມື້ນີ້ເນາະ ວັນທີ 8 ມາຮັບໄປເລີຍ ຈອບເກັບອຸນຫະພູມງາມໆ ແບບນີ້. ລົດໝູນ ລົດໝູນມ່ວນໆ ຢ່າລືມເດີ ສະແກນນຳເດີ. ພຽງແຕ່ຫ້າລາຍການຂຶ້ນໄປ ແລ້ວມາຢືນແຈກ. ໄດ້ຈັກຄົນແລ້ວ ໄດ້ຈັກຄົນແລ້ວ. ລູກ 10. 150,000 99. ໂອ້ ກາເບຍ. ຕາເບິ່ງເຄື່ອງເລ່ກ່ອນ. ພາເບິ່ງເຄື່ອງເລ່. ມື້ສຸດທ້າຍນີ້ຄົນກໍບໍ່ຫຼາຍປານໃດ ຄືມື້ລອຍກະທົງນີ້. ໂອ້ ພີ່ນ້ອງເອີຍ ຫຍຸ້ມກັນໄປເລີຍ. ໄມ້ເທົ່າໃດໝຶກນີ້? ໄມ້ 10 ບໍ? ໂອ້ ບໍ່ພາຊື້ ເປັນຕາແຊບເນາະ ໝຶກກໍໄດ້. ສ່ວນຫຼາຍໄມ້ 10,000 ເບິດເນາະ ແຕ່ລະປີ້ງຂັ້ນຕ່ຳເນາະ ພີ່ນ້ອງເອີຍ. ກີ້ນີ້. ເລບໍ່ນີ້ ເລບໍ່ນີ້ ໜຶ່ງຄູ່ 50 40. ເລກະເລເດີ ວ່າກີ້ນີ້ບໍ່ໄດ້ຫຍັງເດີ ເລາະເບິ່ງຊື່ໆ. ຄົນກໍພໍດີຍ່າງຊ່ຳ ຈັກແລະຄ່ຳຈັກໜ້ອຍເນາະ ຄົນຊິມາຫຼາຍ ຊ່ຳນີ້ພໍດີຍ່າງຊ່ຳ. ຄືມື້ຄືນນີ້ຕອນວຽນທຽນ ບໍ່ ຄົນວຽນທຽນລອຍກະທົງ ໄປບໍ່ໄດ້ພີ່ນ້ອງເອີຍ ຫັນໃຈກໍບໍ່ອອກ ໝຸ່ນກັນໄປມື້ຄືນນີ້. ມື້ນີ້ຊ່ຳນີ້ຍ່າງພໍດີສະບາຍ ຄົນຫຼາຍກໍບໍ່ມ່ວນດອກພີ່ນ້ອງເອີຍ. ຄືບຸນທ່າຫຼວງ ຫຼາຍຈົນຍ່າງບໍ່ໄດ້ເນາະ ຍ່າງບໍ່ໄປບໍ່ມາ. ຄືຊ່ຳນີ້ຍ່າງພໍດີສະບາຍ ເຫັນແຕ່ລົດຕິດ ຄົນຕິດນີ້ເມື່ອຍຄືກັນເດ້ເນາະ. ໄມ້ເທົ່າໃດ? ໄມ້ 10 ເອົາຈັກສາມໄມ້ ສາມໄມ້. ຊື້ພໍໄດ້ຫຍ້ຳ. ອັນນີ້ເດ້ຊະ? ໄມ້ 5 ໄມ້ 10 ຕື່ມອີກກໍເດີ. ອັນນີ້ເດ້? 10 ຄືກັນ. ເອົາບໍ່? ເປັນ 50 ແລ້ວຊະ. ກັບບ້ານກັບເຮືອນຕ້ອງມີປີ້ງໄກ່ ຕ້ອງໄດ້. ແນ່ນອນ ພຽງແຕ່ຊື້ສິນຄ້າຂອງພວກເຮົາ ບໍ່ວ່າຈະເປັນໂຢເກີດດັດຊີ ນົມດັດມິວ ຫຼືວ່ານົມບີລາເນາະ ຄົບລົດອາຫານເນາະ ນອກຈາກນີ້ຍັງມີໂຢເກີດໄບໂອ ໂຢເກີດສູດປະສົມ. ໜ້າເສຍດາຍ ຍັງບໍ່ທັນຂອບຈັກອັນເລີຍ ຢ້ານຕົວນີ້. ບໍ່ເປັນຫຍັງ ຮອບນີ້ບອກແລ້ວມັນບໍ່ແຕກ ບໍ່ເປັນຫຍັງ ເພາະວ່າເປັນການລຸ້ນໃຫ້ຮອບຕໍ່ໄປ ຮອບຕໍ່ໄປເຮົາຕ້ອງ ຜູ້ນຳກິນໄດ້ ຕອນນີ້ອີກຄັ້ງໜຶ່ງເນາະ ຂໍຮຽນເຊີນທ່ານຈັບສະຫຼາກຂຶ້ນມາໄດ້ເລີຍເຈົ້າ. ອີກ ອ້າຍຈັບມາຫ້າໃບກໍໄດ້ ອ້າຍ ຫ້າໃບເລີຍ. ຮອບນີ້ຈະເປັນການປະກາດລາງວັນນ້ອຍກັນກ່ອນເນາະ ດຽວຈັກໜ້ອຍໜຶ່ງ 2,700 ເນາະ ຫຼືວ່າຊິເອົາທີ່ ຕອນນີ້ເນາະ ອີກແພັກລະ 35,000 ຈະໄດ້ເປັນຄູ່ທີຫົກ ອີກແພັກລະ 35,000 ເນາະ. ນ້ຳມັນພືດເນາະ ສອງຕຸກ 70 ຖືກຕຸກລະ 35,000 ມື້ນີ້ເຮົາຫຼຸດໃຫ້ເນາະ ຈາກຕຸກ 10 ຕຸກບໍ່ຂາຍ ເຮົາໃຫ້ຕຸກລະ 35,000 ນະ. ນ້ຳມັນພືດເຮົາລາຄາໃຫ້ ໂຕນີ້ຫົກແພັກ 35 ຫົກແພັກແຖມກະເປົາ ເກໂຕ 60 ໂຕໃດອ້າຍ ໂຕໃຫຍ່ຫວາ? ໂອ້ ຖົງໃຫຍ່ ໂຕໃຫຍ່ 276 ບໍ? ສະບາຍດີແມ່ ເຂົ້າມາເລືອກເປັນກ່ອນໄດ້ເດີ ດີນາບໍ່ແມ່? ຕອນນີ້ດີນາເທື່ອເຫຼືອງຈັດໂປຢູ່ເດີ ສອງແພັກແຖມກະເປົາເດີ ສອງແພັກ 68,000 ກີບ ແຖມອີກໜຶ່ງ ແພັກໜຶ່ງ 34,000 ຊື້ສອງແພັກແຖມກະເປົາໄປເລີຍ. ເຮົາບໍ່ສົ່ງແລ້ວ ພໍແລ້ວ ແມ່ເຂົາແຖມຈອກໃຫ້ໜຶ່ງອັນ. ເລືອກເອົາເລີຍເດີ ເລືອກເອົາເລີຍ. ມື້ສຸດທ້າຍເດີ ຂະໜົມບາກີ້ນີ້ ເກໂຕ ຫອຍນາງລົມປີ້ງ. ສິນຄ້າທ່ານໃດມາແລ້ວ ຍັງບໍ່ໄດ້ສິນຄ້າຈາກທາງຕາດພູດາວ ລູກຄ້າມາເບິ່ງກ່ອນໄດ້ເດີ. ຖົງໜຶ່ງລາຄາ 79,000 ກີບເນາະ 79,000 ກີບ. ຕັບ 99 ຫອຍນາງລົມປີ້ງ ຄັກແທ້. ຈັບໄປເບິ່ງໂລດ ໂຊນອາຫານ ແລ້ວ ຖົງໜຶ່ງ 79,000 ກີບ ຊື້ສາມແຖມໜຶ່ງເດີ. ສຳລັບຜະລິດຕະພັນຈາກທາງຕາດພູດາວ ມື້ສຸດທ້າຍກໍເລາະແຕ່ອາຫານນີ້ແຫຼະພີ່ນ້ອງເອີຍ ແນວໃດມັນຊິອີ່ມທ້ອງເນາະ. ໃຫ້ບາກີ້ເລາະຊື້ເຄື່ອງນີ້ແລ້ວແລ້ວ ບໍ່ໄດ້ນຳເພິ່ນລະ. ເບິ່ງແນວແຊບບໍ່? ໂອ້ ໂຊນອາຫານ ອາຫານພຽບເລີຍໂຊນນີ້. ໂອ້ ໂຕນີ້ວັດ ວັດຈັນທະ ວັດຈັນ. ສົ້ມໝາກແຊວກໍມີເນາະ ມາງານບຸນນີ້ ບາງທີບໍ່ກ້າກິນແລ້ວໝາກສົ້ມ ຢ້ານເຈັບທ້ອງ. ສຸດໂຕນີ້ໂຊນອາຫານ. ແນວແຊບ ແນວແຊບ. ຕຳບັກຫຸ່ງ ປີ້ງໄກ່ 25 ຜູ້ຊາຍ 85 25. ທ່າວັດຈັນ. ນີ້ແຫຼະວັດຈັນນະພີ່ນ້ອງເອີຍ ນີ້ແຫຼະວັດຈັນ ຊ່ວງເຮືອວັດຈັນ. ຊ່ວງເຮືອທ່າວັດຈັນພຸ້ນນະ ລົງໄປລຸ່ມນີ້ກໍແຄມຂອງ. ຊ່ວງເຮືອທ່າວັດຈັນ. ແຕ່ກ່ອນນີ້ແຄມຂອງນີ້ຢູ່ນີ້ແຫຼະພີ່ນ້ອງເອີຍ ຢູ່ແຄມວັດນີ້ແຫຼະ. ຢູ່ມາຫຼາຍປີແລ້ວ ນ້ຳຂອງນີ້ຄູນອອກໄປຕະຫຼອດເນາະ ຈົນໃນທີ່ສຸດບ່ອນຊ່ວງເຮືອກໍບໍ່ເຫຼືອແລ້ວ ເພາະວ່າດິນຂີ້ຊາຍມາຖົມໝົດແລ້ວ. ແຕ່ກ່ອນນີ້ແຄມວັດນີ້ແມ່ນເປັນແຄມຂອງບ່ອນຊ່ວງເຮືອເນາະ ແຕ່ກ່ອນຫຼາຍປີແລ້ວ ປະມານ 50 ປີຂຶ້ນຫຼັງ. ຕອນນີ້ນີ້ແຄມຂອງກໍເປັນສວນສາທາລະນະ. ນີ້ແຫຼະພີ່ນ້ອງ ແຕ່ກ່ອນແຖວນີ້ນະ ເປັນແຄມຂອງເດ້ແຖວນີ້ ແຕ່ປັດຈຸບັນນີ້ແມ່ນເປັນສວນສາທາລະນະ ເພາະວ່າມັນຖົມແຕ່ລະປີ ແຕ່ລະປີພີ່ນ້ອງ. ນີ້ວັດຈັນນີ້ ແຕ່ກ່ອນນີ້ແມ່ນແຄມຂອງແຫຼະນີ້ ທາງສາຍນີ້. ລົງໄປນີ້ກໍນ້ຳຂອງນີ້. ເອົ້າ ສະບາຍດີ ວ່າຊິເມືອແລ້ວ ກໍເລີຍຖ່າຍຄລິບຈັກໜ້ອຍກ່ອນ. ຮະ? ເມືອແລ້ວ ຊື້ເລັກຕາຊອຍ. ແຈກກິບກັບແຈກຂອງສີສັນກັບລູກຄ້າເດີ ມາເລີຍ ແລະທີ່ສຳຄັນໃນມື້ນີ້ເຮົາຍັງມີໂປຣໂມຊັນຫຼາກຫຼາຍ ທ່ານໃດທີ່ວ່າຊື້ຜະລິດຕະພັນຂອງສີຈັນ ແລະ ຊາຊີນີມານີ ຊື້ຄົບ 100,000 ສີຈັນຈະໃຫ້ເຫັນເລີຍ. 55 ຕໍ່ແພັກ. 123 ຖົງ 51 ມີກ່ອງສອງ ເຮົາແຖມຈາກຊື້ສອງແພັກ ແມ່ນບໍ່? ຖືກເດ້ພີ່ນ້ອງເອີຍ ເພິ່ນມາເລຊ່ວງບຸນນີ້ນະ ແຕ່ວ່າຊື້ເປັນແພັກເນາະ ລາຄາຈະຖືກທີ່ສຸດ ຍົກເວັ້ນອາຫານ ອາຫານນີ້ແພງ ແລ້ວກໍບໍ່ເລອີກ ອາຫານນີ້. ມີແຕ່ວັດຖຸເຄື່ອງໃຊ້ເລ ອາຫານແຫຼະແພງ ບໍ່ເລອາຫານ. ຂວດເຮົາແຖມໄປເລີຍສີ່ຊອງ ຊື້ສອງແຖມໄປເລີຍແປດຊອງເນາະ ສຳລັບຢາຊາຫົວຂອງພວກເຮົາ. ຕະຫຼອດຮອດລົດເນາະ ບູດລົດ ລູກຄ້າເລືອກໄດ້ເລີຍ ລົດກໍມີໂປຣໂມຊັນສ່ວນຫຼຸດ ລົດກໍໄດ້ ຊື້ໂລຊັນທາຜິວໜຶ່ງຂວດ ບໍ່ວ່າຈະເປັນຊິ ບູດທີ່ມານີ້ແມ່ນລົດ ວາສະລີນເນາະ ເຮົາແຖມຟຣີໄປເລີຍ ໂຟມລ້າງໜ້າກ່ອນໜຶ່ງຫຼອດ ແຕ່ຫັ້ນເນາະ ຊື້ໜຶ່ງແຖມໜຶ່ງເດີເນາະ ສຳລັບໂລຊັນທາຜິວຂອງເຮົາ ທ່ານໃດຢາກໄດ້ໂລຊັນໄປໄວ້ຕິດບ້ານຕິດເມືອງ ເຮົາເພື່ອນເນາະ ເຮົາມາເລີຍ ໂປຣໂມຊັນໂລຊັນທາຜິວຂອງພວກເຮົາ ໂລຊັນທາຜິວຊິຕ້າ ຂວດໜຶ່ງ 45,000 ກີບເທົ່ານັ້ນ ຊື້ໜຶ່ງຂວດ ເຮົາແຖມໂຟມລ້າງໜ້າພອນໃຫ້ໜຶ່ງຫຼອດ ຄຸ້ມກວ່ານີ້ບໍ່ມີແລ້ວ ແມ່ມາຊື້ໂລຊັນທາຜິວ ຊື້ໄປໂລດ ໂລຊັນທາຜິວນະແມ່ ໄດ້ໃຊ້ຢູ່ແລ້ວເນາະ ອາກາດເຢັນຈັກໜ້ອຍກໍໜ້າໜາວເຂົ້າມາແລ້ວເນາະ ຈອງລົດໃນງານບຸນນີ້ຈະມີສ່ວນຫຼຸດ ໂປຣໂມຊັນຫຼາຍ ລົດໃຫຍ່. ໂອ້ ບັນຍາກາດຊົງຊິຝົນແທ້ເນາະມື້ນີ້ເນາະ ເວລາ 6 ໂມງຕົງ 6 ໂມງແລງ. ຊົງຊິເກີດຝົນແທ້ເນາະມື້ນີ້. ແຕ່ວ່າຢູ່ພາກເໜືອແຖວຜົ້ງສາລີ ອຸດົມໄຊນີ້ ຝົນຕົກເດ້ພີ່ນ້ອງເອີຍ. ຕາແຊບຂະໜາດ. ບໍ່ມີຫຍັງຫຼາຍເນາະພີ່ນ້ອງ ໄດ້ເວລາກັບບ້ານກັບເຮືອນ. ນະ ເລາະງານບຸນກໍຖືວ່າບໍ່ທົ່ວກໍຫຼາຍເຕີບແລ້ວເນາະ ຍັງທີ່ບາງຊອກບາງຊອຍນ້ອຍໆ ທີ່ບ່າວກີບໍ່ທັນໄດ້ເຂົ້າພາເລາະເບິ່ງ. ອັນທີ່ຫຼັກໆ ກໍບ່າວກີກໍພາເລາະແລ້ວເນາະ. ມາຮອດນີ້ກໍຂໍຈົບພຽງເທົ່ານີ້ເດີພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ສ່ວນວ່າບ່າວກີຊິພາໄປເບິ່ງຫຍັງນັ້ນ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າ ສະບາຍດີ.